ສະບາຍດີພີ່ນ້ອງ, ມື້ນີ້ມາພົບພໍ້ກັບຊ່ອງບ່າວດອນ Channel ອີກແລ້ວ. ມື້ນີ້ກະມາພໍ້ກັບສາວຕຸກຄືເກົ່າເນາະພີ່ນ້ອງເນາະ. ມື້ນີ້ສາວຕຸກຢາກມາຂໍຄຳແນະນຳຈາກພໍ່ຈາກແມ່ ຈາກພໍ່ແມ່ FC ເນາະພີ່ນ້ອງເນາະ. ຄືແບບວ່າໝາຂອງສາວຕຸກນະ ມັນໄປຄົບກັບໝາຄົນອື່ນນະພີ່ນ້ອງ, ໄປຄົບກັບໝາຫວຽດຢູ່ຂ້າງບ້ານນະພີ່ນ້ອງເນາະ. ແລ້ວບັດທີນີ້ ຕອນແລກໆນະ ມັນເປັນຮູເຂົ້າໄປເລີຍນະພີ່ນ້ອງເນາະ, ເປັນຮອຍແຂ້ວຂອງໝານະພີ່ນ້ອງ. ແລ້ວບັດນີ້ທີນີ້ ສາວຕຸກກັນກັບເອື້ອຍນະ ເອົາຢາ ເອົາຊໍຂີ້ເຫົ່າໃສ່ເນາະພີ່ນ້ອງເນາະ. ແລ້ວບັດທີນີ້ ມັນເກົາ ມັນເກົາແລ້ວ ຈາກທີ່ເປັນແຜນ້ອຍ ມັນເປັນແຜໃຫຍ່ເນາະພີ່ນ້ອງເນາະ. ມັນກໍມີທັງໜອນ ມີທັງອີ່ຫຍັງມາໃສ່ຫັ້ນແຫຼະ. ແລ້ວບັດນີ້ສາວຕຸກນະກໍບໍ່ຮູ້ແນວຮັກສາ ກໍເລີຍຢາກມາຂໍຄຳແນະນຳຈາກພໍ່ແມ່ FC ເນາະພີ່ນ້ອງເນາະ ວ່າພໍ່ແມ່ FC ເຄີຍມີປະສົບການແບບນີ້ ແລ້ວກໍເຄີຍຮັກສາໝາມາກ່ອນບໍ່? ເພາະວ່າສາວຕຸກເອງກໍບໍ່ເຄີຍຮັກສາໝາເນາະພີ່ນ້ອງເນາະ. ສາວຕຸກໄດ້ຢາໂຕນີ້ເນາະພີ່ນ້ອງ. ເນຍ ສາວຕຸກໄດ້ອັນນີ້ມາໃສ່ເນາະພີ່ນ້ອງ. ເນຍ ໄປຖາມໝໍ ໝໍບອກວ່າ ເອົາຢາໂຕນີ້ໄປທາ ເພິ່ນວ່າ ເອົາຢາໂຕນີ້ໄປທາແລ້ວມັນຊິເຊົາເນາະພີ່ນ້ອງ. ແລ້ວກະສາວຕຸກກໍໄດ້ໂຕນີ້ ເນຍ ເພິ່ນບອກວ່າເອົາຢາສີດຍຸງນະໄປສີດ ໄປສີດກ່ອນ ໄປສີດກ່ອນແລ້ວ ມັນຈະເຮັດໃຫ້ໜອນຕາຍເນາະພີ່ນ້ອງເນາະ. ສາວຕຸກກະລອງຫຼາຍເທື່ອ ມັນກະໂອເຄ. ເພິ່ນໃຫ້ເອົາໂຕນີ້ໄປສີດເນາະພີ່ນ້ອງເນາະ, ສີດໂຕນີ້ແລ້ວ ແລ້ວກະເອົາໂຕນີ້ສີດຕໍ່ເນາະພີ່ນ້ອງເນາະ. ສາວຕຸກກະຈະລອງເບິ່ງເນາະວ່າຈະເປັນແນວໃດເນາະ, ເພາະວ່າຕອນແລກນະ ສາວຕຸກເອົາແຄ່ຢາສູບກັບຊໍຂີ້ເຫົ່າມາໃສ່ ມັນກະຍັງບໍ່ໂອເຄເນາະພີ່ນ້ອງເນາະ. ອີກຢ່າງກະມັນບໍ່ມາຮັກສາທຸກມື້ ມັນບໍ່ມາໃຫ້ຮັກສາທຸກມື້ເນາະພີ່ນ້ອງ. ມັນຮູ້ວ່າເຮົາຊິເຮັດອີ່ຫຍັງໃຫ້ມັນຫັ້ນນະ ມັນກະຊິປົບເນາະພີ່ນ້ອງເນາະ. ເນຍ ສາວຕຸກໄດ້ຢາໂຕນີ້ມາທາໃຫ້ມັນ ແລ້ວກະກັບຢາສີດກັນຍຸງເນາະພີ່ນ້ອງເນາະ. ມາລອງເບິ່ງວ່າຈະເປັນແນວໃດເນາະ. ຖ້າຫາກວ່າພໍ່ແມ່ FC ຮູ້ຈັກວິທີກະຊ່ວຍບອກສາວຕຸກແດ່ເດີ. ໂອ້ຍ ມັນມາແລ້ວພີ່ນ້ອງ ມາແລ້ວ. ດຽວສາວຕຸກໄປພາພໍ່ແມ່ໄປເບິ່ງເນາະພີ່ນ້ອງເນາະ. ເກືອເຂົ້າມັນກ່ອນເນາະພີ່ນ້ອງ. ຄັນຍັງບໍ່ເກືອມັນແຫຼະ ທາໃຫ້ມັນແລ້ວມັນຊິໄປເລີຍເດ້ ມັນຊິບໍ່ຢູ່ກິນເຂົ້າ. ໂອ້ຍ ຄົນນ້ອຍ. ມາ ມາ ນີ້ພີ່ນ້ອງ ເຂ່ຍໜອນອອກແມພີ່ນ້ອງ. ບໍ່ເຫັນຫູ. ເຮີ້ຍ ໜູ ອອກໄປນອກບໍ່? ຍັງມີໜອນຢູ່ບໍ່ເບິ່ງ? ມັນກັດກັນເກັ່ງໂພດ. ເອົາສຳລີແຫຍ່ເບິ່ງເນາະພີ່ນ້ອງ ຢ້ານມັນມີໜອນ. ຍັງບໍ່ຕາຍ. ເບິ່ງກາງຄືນ. ອຸ້ຍ ອີຫຼ້າຈັບໂທລະສັບແມ່ນໄດ໋. ຕ້ອງເບິ່ງກາງຄືນມັນຈັ່ງເຫັນ. ເຂ່ຍໆ ແລ້ວກໍເອົາອັນນ່າສີດໃສ່ໂລດນະ ແລ້ວກໍທາຢາໃຫ້ມັນ. ເອີຍ ຢູ່ ມາ ຂ້ອຍສີດເຈົ້າ. ກັດກັນແນວໃດຄັກແນ່ແທ້. ເອົາຢາໝຶກໃສ່ ເອົາອັນແນວສີດຍຸງສີດໃສ່ ມັນເຮັດໃຫ້ໜອນຕາຍເນາະ. ເບິ່ງ ມັນໄປຫາກັດກັນກັບເຂົາ ກັດກັນກັບໝາຫວຽດນະ. ຫຍັງລູກ? ເກືອບຄໍຂາດເນາະ ອີ່ຫຼີນະ ຊົ່ວອີ່ຫຼີມັນ. ຕະກີ້ມັນເປັນຮູນ້ອຍໆ ບັດນີ້ມັນເກົາເດ້ ມັນເກົາແລ້ວກໍມັນກໍບໍ່ມາໃຫ້ຮັກສາ ມັນກໍເລີຍເປື່ອຍ. ຢ່ານະເດີ ຫາກໍບໍ່ເຫັນ ຈັກແມ່ນໄປທາງຊິໃດ. ກິນເຂົ້າກໍແມ່ນເພິ່ນໄປໂລດ ເບິດພໍດີເຈົ້າເຮັດ. ເບິດແລ້ວກໍເບິດ. ຕາມມັນເດີ. ແຄ່ນີ້ໃຫ້ມືດແຕ່ລະມື້ ໂຕໃຫ້ໄປ. ດຽວອີ່ພໍ່ຊິຫານີ້ ເຫັນບໍ່ ບໍ່ ນີ້ ອັນນີ້ກໍຜ່ານມາ 7 ມື້ເນາະພີ່ນ້ອງເນາະ ອາທິດໜຶ່ງ ກະເລີ່ມເຊົາແລ້ວເນາະພີ່ນ້ອງ. ຊີ້ນມັນກະ ຊີ້ນນີ້ກະເລີ່ມປົ່ງຂຶ້ນມາແລ້ວເນາະພີ່ນ້ອງ ຊີ້ນເລີ່ມປົ່ງຂຶ້ນມາໃໝ່ແລ້ວເນາະພີ່ນ້ອງເນາະ. ສາວຕຸກກະ ຕອນນີ້ກະຢາເພິ່ນກະເບິດແລ້ວ ສາວຕຸກເລີ່ມຊື້ມາໃໝ່ແລ້ວ. ມື້ເຊົ້ານີ້ສາວຕຸກໄປຊື້ມາໃໝ່ແລ້ວເນາະພີ່ນ້ອງ. ນອນລົງລູກ ນອນລົງ ນອນລົງ ນອນລົງດີໆ ນອນລົງດີໆ ຊິເບິ່ງໃຫ້ນີ້ ເນຍ ມັນເລີ່ມຈະເຊົາແລ້ວເນາະພີ່ນ້ອງ ຊີ້ນກໍເລີ່ມປົ່ງຂຶ້ນມາໃໝ່ແລ້ວ ພາຍໃນອາທິດໜຶ່ງເນາະພີ່ນ້ອງເນາະ. ຕອນແລກໆນີ້ມີຕັ້ງແຕ່ໜອນ ມີຕັ້ງແຕ່ໜອນ ມີຕັ້ງແຕ່ຮອຍແຂ້ວເນາະພີ່ນ້ອງ. ເນຍ ອັນນີ້ກໍເລີ່ມໄຄໆມາແດ່ແລ້ວ ຊີ້ນເລີ່ມປົ່ງຂຶ້ນມາແລ້ວ. ສາວຕຸກກໍທາຢາໃຫ້ເພິ່ນ ກະທາຢາໃຫ້ກະເຊົ້າແລງເນາະພີ່ນ້ອງເນາະ. ໝາກະສ່ຳຄົນເນາະພີ່ນ້ອງ ເຮົາລ້ຽງເຂົາ ເຮົາລ້ຽງເຂົາກະທັງຊີວິດຂອງເຂົາກະມີຕັ້ງແຕ່ເຮົາເນາະພີ່ນ້ອງເນາະ. ອັນນີ້ກະເປັນໝາຂອງນ້ອງຊາຍ ຂອງນ້ອງຊາຍຫຼ້າເນາະພີ່ນ້ອງ. ເພິ່ນໄປກຸງເທບກໍເລີຍຮັບລ້ຽງຈາກເພິ່ນເນາະ ຮັບດູແລຈາກເພິ່ນ ເພິ່ນກໍຍັງຄິດຮອດຄິດເຖິງມັນຢູ່ຕະຫຼອດເນາະພີ່ນ້ອງ. ແຕ່ກີ້ມັນບໍ່ໄດ້ມາໃຫ້ສາວຕຸກຮັກສາເດ້ ສາວຕຸກບອກເພິ່ນວ່າ ຄັນແນວວ່າຢາກເຊົາ ຢາກເຫັນໜ້າພໍ່ລະມາເດີ ສາວຕຸກວ່າ. ສາວຕຸກບອກວ່າປະມານສິ້ນເດືອນ ສິ້ນເດືອນນີ້ນະພໍ່ມຶງຊິມາວ່າ ສາວຕຸກວ່າ ປະມານສິ້ນເດືອນນີ້ນະພໍ່ຂອງເຈົ້ານະຊິມາ ຄັນແນວເຈົ້າຢາກເຫັນໜ້າພໍ່ເຈົ້າ ຢາກມີຊີວິດເຫັນໜ້າພໍ່ເຈົ້າ ສິ້ນເດືອນນີ້ພໍ່ເຈົ້າຊິມາ ແລ້ວເຈົ້າມາໃຫ້ຮັກສາເຊົ້າເຢັນເດີ ວ່າຊັ້ນ. ປາກົດວ່າເພິ່ນມາແມ່ພີ່ນ້ອງ ມາໃຫ້ຮັກສາທຸກເຊົ້າທຸກແລງ ຢູ່ ຄັນແນວວ່າຢູ່ ເພິ່ນກໍຢູ່ແຖວໃກ້ໆນີ້ເນາະ ເພິ່ນບໍ່ໄດ້ໄປໄກເນາະພີ່ນ້ອງ ເພິ່ນກໍຢູ່ແຖວໃກ້ໆນີ້ ເພິ່ນຢາກໃຫ້ ເພິ່ນນັ້ນມາໃຫ້ຮັກສາເນາະພີ່ນ້ອງເນາະ. ສາວຕຸກກະທາຢາໃຫ້ເພິ່ນເຊົ້າແລງເນາະພີ່ນ້ອງ ແຕ່ວ່າຢາສີດນີ້ສາວຕຸກບໍ່ໄດ້ໃຊ້ແລ້ວ ເພາະວ່າແຜເພິ່ນມັນເລີ່ມປິດແລ້ວຫັ້ນນະ ເລີ່ມມີອັນຊີ້ນປົ່ງຂຶ້ນມາໃໝ່ແລ້ວ ສາວຕຸກກໍເລີຍບໍ່ໄດ້ສີດເນາະ ເພາະວ່າອັນຢາທີ່ສີດນະມັນປ້ອງກັນອັນໜອນເນາະພີ່ນ້ອງ. ແຕ່ວ່າຕອນນີ້ນະ ມັນເລີ່ມແບບວ່າບໍ່ມີໜອນແລ້ວ ແລ້ວກະຊີ້ນກໍເລີ່ມປົ່ງຂຶ້ນມາໃໝ່ແລ້ວ ສາວຕຸກກໍເລີຍໃຊ້ແຕ່ຢາໝຶກເນາະພີ່ນ້ອງ. ອັນນີ້ກໍຄືການອັບເດດເນາະພີ່ນ້ອງ ຜ່ານມາ 7 ວັນກະຖືວ່າບາດແຜເພິ່ນກະໄຄຂຶ້ນເນາະພີ່ນ້ອງເນາະ. ດຽວມື້ໜ້າ ດຽວຖ້າຫາກວ່າສາວຕຸກຈະຄອຍເບິ່ງອາການເພິ່ນໄປອີກທີເນາະພີ່ນ້ອງເນາະ ຖ້າຫາກວ່າມັນເລີ່ມເຊົາແລ້ວກະເລີ່ມໄຄຂຶ້ນມາ ກະສາວຕຸກຈະມາອັບເດດໃຫ້ພໍ່ແມ່ພີ່ນ້ອງຟັງ ໃຫ້ພໍ່ແມ່ພີ່ນ້ອງເບິ່ງອີກທີເດີ. ສຳລັບຄລິບນີ້ກະສາວຕຸກກະຈະຂໍຈົບຄລິບລົງເທົ່ານີ້ກ່ອນ. ຝາກໃຫ້ພີ່ນ້ອງຊ່ວຍກົດໄລກົດແຊ ກົດຕິດຕາມໃຫ້ຊ່ອງບ່າວດອນ Channel ແດ່ເດີ. ສະບາຍດີ ສະຫວັດດີຄ່ະ. ເບີດີ້ ເບີດີ້ ສະບາຍດີດຸ ສະບາຍດີ ສະບາຍດີ. ໝາກະຮູ້ພີ່ນ້ອງເອີຍ ຍາມມັນ ຄົນ ຍາມເຈົ້າຂອງມານີ້ ມັນຈະແລ່ນໄປລັດ ແລ່ນໄປລັດ ແລ້ວກະຈະທັກທາຍ ຮ້ອງວອງໆໆໆຢູ່ນັ້ນລະ. ສາວຕຸກຂໍຈົບຄລິບລົງເທົ່ານີ້ກ່ອນເດີ ບາຍບາຍ.